ສະບາຍດີທຸກຄົນ, ດຽວເຮົາມາຕໍ່ນຳກັນ EP ທີ 3. ສຳລັບ EP ນີ້ ຄຳເພີນຈະມາສອນວິທີ KYC ຫຼືວ່າຢືນຢັນຕົວຕົນໃນແອັບ Bitkick ເປັນແນວໃດນັ້ນ ດຽວເຮົາມາຕິດຕາມນຳກັນ. ກ່ອນອື່ນໃຫ້ທຸກຄົນກົດເຂົ້າມາທີ່ແອັບ Bitkick ແລ້ວໃຫ້ທຸກຄົນກົດເຂົ້າໄປທີ່ໜ້າໂປຣໄຟລ໌. ເມື່ອຢູ່ໜ້າຕ່າງນີ້ ໃຫ້ທຸກຄົນກົດເຂົ້າທີ່ການຢືນຢັນຕົວຕົນ. ເມື່ອເຂົ້າມາໜ້ານີ້ແລ້ວ ໃຫ້ທຸກຄົນກົດເຂົ້າທີ່ກົດກວດສອບ. ເມື່ອເຂົ້າມາໜ້ານີ້ ໃຫ້ທຸກຄົນໃສ່ຂໍ້ມູນຕາມເອກະສານໂຕທີ່ເຮົາຈະຢືນຢັນ ຫຼືວ່າເຮົາຈະເອົາມານຳໃຊ້ໃນການ KYC ບໍ່ວ່າຈະເປັນໃບຂັບຂີ່ ຫຼືວ່າພາສປອດ. ຫຼັງຈາກທຸກຄົນກອກຂໍ້ມູນໃສ່ສຳເລັດແລ້ວ ໃຫ້ທຸກຄົນກົດໝາຍຕິກ ແລ້ວໃຫ້ທຸກຄົນໃສ່ລະຫັດຕາມທີ່ປາກົດຂຶ້ນມາໃນວົງມົນທີ່ຄຳເພີນໄດ້ວົງໄວ້. ຫຼັງຈາກເຮົາໃສ່ສຳເລັດ ໃຫ້ທຸກຄົນກົດຖັດໄປ. ໂອເຄ, ເມື່ອມາຢູ່ໜ້ານີ້ ໃຫ້ທຸກຄົນກົດຕິກຢູ່ທີ່ທຸກປະເທດຍົກເວັ້ນສະຫະລັດ ແລ້ວກົດ Continue ແລ້ວໃຫ້ທຸກຄົນກົດ Continue ໄປອີກບາດໜຶ່ງ. ເມື່ອມາຢູ່ໜ້ານີ້ເນາະ ມັນຈະໃຫ້ເຮົາເລືອກວ່າຈະເປັນພາສປອດ ຫຼືວ່າໃບຂັບຂີ່ເນາະ. ຄຳເພີນຈະເລືອກເປັນພາສປອດ. ໂອເຄ, ເຮົາເລືອກເປັນພາສປອດທຸກຄົນ. ໃຫ້ທຸກຄົນກົດໃສ່ເນາະ ແລ້ວມັນຈະເປີດເປັນກ້ອງເນາະ ໃຫ້ເຮົາຖ່າຍເອກະສານ. ໃຫ້ທຸກຄົນຖ່າຍແຈ້ງໆເນາະ. ຫຼັງຈາກຖ່າຍແຈ້ງແລ້ວ ໃຫ້ທຸກຄົນກົດດາວໂຫຼດໄປເລີຍທຸກຄົນ. ອັບໂຫຼດຢູ່ເນາະ. ຫຼັງຈາກເຮົາອັບໂຫຼດສຳເລັດແລ້ວ ມັນຈະໃຫ້ເຮົາສະແກນໃບໜ້າ, ໃຫ້ທຸກຄົນສະແກນໃບໜ້າ ໝູນເລີຍນະທຸກຄົນເນາະ. ຫຼັງຈາກສະແກນໃບໜ້າສຳເລັດແລ້ວ ກໍຖືວ່າໂອເຄທຸກຄົນ. ດຽວເຮົາຈະລໍເນາະ, ລໍນຳກັນວ່າຈະຜ່ານ ຫຼືວ່າບໍ່ຜ່ານທຸກຄົນ. ໂອເຄທຸກຄົນ, ຕອນນີ້ກໍກຳລັງປະມວນຜົນຢູ່ທຸກຄົນເນາະ. ດຽວມາລໍນຳກັນປະມານຈັກ 1 ນາທີທຸກຄົນ. ໂອເຄທຸກຄົນ, ກໍຖືວ່າຜ່ານທຸກຄົນເນາະ. ຄືການ KYC ໃນ Bitkick ນີ້ຄ່ອນຂ້າງວ່າໄວອີ່ຫຼີທຸກຄົນ, ບໍ່ຮອດ 1 ນາທີເນາະ KYC ສຳເລັດທຸກຄົນ. ຖ້າວ່າເອກະສານເຮົາແຈ້ງທຸກຄົນ, ຂໍ້ມູນເຮົາຄົບຖ້ວນເນາະ, ກໍອາດຈະຜ່ານໄວທຸກຄົນ. ກໍຖືວ່າສຳເລັດໄປທຸກຄົນ ໃນຂັ້ນຕອນການ KYC. ໃນ EP ຕໍ່ໄປ ຄຳເພີນຈະມາສອນວິທີການຊື້ຂາຍໃນ Bitkick. ສຳລັບໃຜທີ່ຢາກຈະຊື້ຂາຍເປັນ ໃຫ້ກົດຕິດຕາມໄວ້. ດຽວ EP ຕໍ່ໄປເຮົາມາພໍ້ກັນໃໝ່. ສຳລັບຄລິບນີ້ ຂອບໃຈທຸກຄົນ.